ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງແຝດບອມຢູ່ເດີ້ພີ່ນ້ອງ. ເປັນຈັ່ງໃດກັນແດ່ ອາກາດແຕ່ລະບ່ອນແຕ່ລະພື້ນທີ່ເນາະ ໜາວກັນລະບໍ່ ຫຼືວ່າຍັງຝົນຕົກຢູ່ເນາະ? ຢູ່ທີ່ລ່ອງຊານ ເຊົ້ານີ້ຕື່ນຂຶ້ນມາກໍຮູ້ສຶກວ່າອາກາດເປັນເຢັນໆ ໜາວໆ ແລ້ວເນາະພີ່ນ້ອງ. ແຕ່ວ່າຕອນສວຍກໍພັດຮ້ອນໆ ເນາະ. ເປັນຈັ່ງໃດກໍຮັກສາສຸຂະພາບກັນເດີ້ພີ່ນ້ອງ. ກະຊິອາດຄຸ້ນໆ ສະຖານທີ່ທາງຫຼັງນ້ອງບອມເນາະ ກໍຄືນ້ອງບອມກັບມາບ້ານແລ້ວເນາະພີ່ນ້ອງ. ກະຊິສັບສົນວຸ່ນວາຍໜ້ອຍໜຶ່ງວ່າເປັນຫຍັງຄືວ່າມາຮອດບ້ານແລ້ວ ຄືວ່າເຫັນຄລິບຢູ່ວຽງແວບໆ ຢູ່ ຕອນນີ້ຄືມາໂພ້ຢູ່ບ້ານແລ້ວເນາະ. ນ້ອງບອມກໍບໍ່ໄດ້ຖ່າຍຄລິບລະຫວ່າງການເດີນທາງໃຫ້ທຸກຄົນໄດ້ເບິ່ງເນາະ. ກໍກັບມາບ້ານກໍໄດ້ປະມານ 4-5 ມື້ແລ້ວເນາະ ກໍບໍ່ໄດ້ຖ່າຍຄລິບເຄື່ອນໄຫວອີ່ຫຍັງເລີຍທຸກຄົນ. ໂທລະສັບມີບັນຫາເນາະ ກໍເລີຍວ່າມື້ນີ້ເປັນໂອກາດດີ ກໍເລີຍຊິມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ. ແລ້ວເຮົາຊິພາກັນໄປເຮັດເສສວນກິນເນາະພີ່ນ້ອງ. ອາກາດຮ້ອນໆ ແບບນີ້ເໝາະແກ່ການກິນເສສວນ. ກໍດົນໆ ແລ້ວເນາະ ບໍ່ໄດ້ກິນເສສວນ ກໍເລີຍວ່າຊິມາເຮັດເສສວນໃຫ້ພໍ່ກັບແມ່ກິນນຳ. ແລ້ວກໍຊິມາເລົ່າເຫດການເກີດຂຶ້ນກັບນ້ອງບອມໃນລະຫວ່າງການເດີນທາງກັບມາບ້ານນີ້ເນາະ. ກໍເກີດອີ່ຫຍັງຂຶ້ນແດ່ທຸກຄົນ ກໍຄືມີເລື່ອງລາວມາກມາຍ ອະໄລທຳໄມເຍອະແຍະເລີຍ. ຂຶ້ນລົດໂດຍສານມາແຕ່ຕອນສວຍຕອນທ່ຽງທຸກຄົນ ມາຮອດບ້ານກໍຄື 8 ໂມງແລງ ກໍຄື 2 ທຸ່ມເນາະ. ປ້າ ເປັນເຫດການຄັ້ງແລກທີ່ກັບມາຮອດບ້ານ 2 ທຸ່ມພີ່ນ້ອງ. ທັງທີ່ແບບຄັນເຮົາມາຕອນສວຍຊັ້ນນະ ມັນປົກກະຕິມັນກໍມາຮອດບ້ານປະມານ 3-4 ໂມງ 4 ໂມງເຢັນປະມານນີ້ນະ. ແຕ່ວ່າມາຮອດບ້ານມື້ນັ້ນຄື 8 ໂມງ 2 ທຸ່ມ 8 ໂມງແລງເຮົາແຫຼະ. ໂອເຄເນາະພີ່ນ້ອງ ດຽວຊິມາເລົ່າເຫດການໃຫ້ຟັງເນາະ. ດຽວຕອນນີ້ເຮົາກໍຊິໄປເຮັດເສສວນກັນກ່ອນເນາະ. ດຽວເຮົາໄປເຮັດເສສວນກັນເລີຍເນາະພີ່ນ້ອງ. ມາພີ່ນ້ອງ ເລີ່ມປຸງກັນເລີຍເນາະ. ເຮົາຈະໃສ່ເສສວນສູດປາເນາະ. ເອົານ້ຳເສສວນລົງກ່ອນ ບໍ່ໃສ່ຫຼາຍເນາະ ຢ້ານມັນເຜັດ. ແລ້ວເຮົາກໍຊິເອົາອັນນີ້ແມ່ນຫຍັງບຸ ຂະໜໍບໍ ຫຼືວ່າຜົງອີ່ຫຍັງແຫຼະ ເຂົາໃຫ້ໃສ່ກໍໃສ່ໄປນຳເຂົາໂລດ. ຜົງນົວບໍ ຫຼືວ່າອີ່ຫຍັງ. ອັນນີ້ກໍຄືເພີ່ມດ້ວຍສີສັນໝາກເຜັດ ໃສ່ໜ້ອຍກໍໜ້ອຍ. ຄົນ ຄົນໃຫ້ມັນຫອມໜ້ອຍໜຶ່ງ. ແລ້ວເຮົາກໍເອົາຕີນໄກ່ທີ່ເຮົາຕົ້ມລະໄປຂົ້ວນຳກັນເລີຍເນາະ. ວ້າວ ເບິ່ງແຊບບໍ່ແຊບກໍເບິ່ງຈາກຈອນີ້ແລ້ວນະ. ເອົາເສັ້ນໃສ່ເລີຍເນາະ. ວ້າວ ຕອນນີ້ມັນກໍຟົດແລ້ວເນາະ. ຫຼັງຈາກທີ່ເອົາເສັ້ນໃສ່ ເຮົາກໍເລີຍຊິເອົາຮອດດອກໃສ່ເລີຍເນາະ. ນີ້ໃສ່ໝົດເລີຍ. ແລ້ວກໍຕາມດ້ວຍເຫັດເຂັມເລີຍເນາະ. ນີ້ ຄົນ. ໝັ່ນຄົນເດ້ເນາະ ຈັກໜ້ອຍເສັ້ນມັນຕິດກົ້ນພີ່ນ້ອງ ຕິດກົ້ນໝໍ້. ງາມ. ຝາໝໍ້ນີ້ກະ ທີ່ຈິງມັນດຳຊື່ໆເດ້ທຸກຄົນ ແຕ່ວ່າມັນກະສະອາດ. ວ້າວ ຕອນນີ້ເຮົາກໍຊິເອົາຜັກກາດຂາວໃສ່ກ່ອນເນາະ. ສີສັນເປັນຕາແຊບຂະໜາດ. ອາກາດຮ້ອນໆແບບນີ້ເໝາະກັບການກິນເສສວນສຸດ. ຄົນຕໍ່ໄປ ເນັ້ນໆມັນລົງກ່ອນ. ແລ້ວກະຊີມເບິ່ງນ້ຳມັນເນາະ ຖ້າມັນຂາດອີ່ຫຍັງໄປກະປຸງ. ອໍ ຕິໂຕ ເກືອບເຄັມ. ໂອ້ ຫຼາຍໂພດ ຝາໝໍ້ກະງວມບໍ່ແຈ້. ມາພີ່ນ້ອງ ເອົາຜັກບຸ້ງໃສ່ບາດນີ້ ຮອບສຸດທ້າຍ. ໃສ່ໝົດເລີຍເນາະ. ອັນນີ້ເຮົາຈະເຮັດໃຫ້ຈຸ່ມໆ ເຮັດໃຫ້ມັນຟົດ ແລ້ວກະປຸງເລີຍເນາະພີ່ນ້ອງ. ສີສັນເປັນຕາກິນຂະໜາດບາດນີ້ນະ. ໂອ້ ນ້ຳຈົນແຫ້ງ ນ້ຳແຫ້ງແບບນີ້ແຫຼະ ພໍດີແຊບ. ໃຫ້ມັນຟົດແລ້ວກະເປັນທີ່ສຳເລັດ. ວ້າວ ພີ່ນ້ອງ ມາເດີ ມາເດີ ກິນເສສວນນຳກັນເນາະ ກັບບັນຍາກາດຍາມແລງໆເນາະພີ່ນ້ອງ. ບັນຍາກາດດີໆ ພີ່ນ້ອງ ຫຼຽວໄປທາງໜ້າກໍເຫັນພູເຂົາ ຫຼຽວໄປທາງຫຼັງກໍເຫັນພູເຂົາເນາະ. ມາໆ ກິນເສສວນນຳກັນພີ່ນ້ອງ. ມາພີ່ນ້ອງ ມາກິນເສສວນຍາມແລງນຳກັນເດີ. ນີ້ເນາະ ປ້າ ຊົງຕາແຊບຂະໜາດພີ່ນ້ອງເອີຍ. ທີແລກກໍວ່າຊິກິນນຳກັນ ມີພໍ່ແດ່ ມີແມ່ແດ່ເນາະ ລະເບິດໜຶ່ງລະ ສ່ຽວພໍ່ໂທມາບອກໃຫ້ໄປວຽກເນາະ ໄປຫາເພິ່ນຢູ່ຟາກໃນ ເພິ່ນຂ້າມນ້ຳໄປເນາະ ກໍເລີຍໄດ້ກິນແຕ່ນ້ອງບອມຜູ້ດຽວ ຈົ່ງໄວ້ໃຫ້ພໍ່ກັບແມ່ຢູ່ເນາະທຸກຄົນ. ມາ ມາພີ່ນ້ອງ ມາກິນນຳກັນເດີ ຄຳແລກ. ມື້ນີ້ເນັ້ນຕອນເນາະ ບໍ່ໄດ້ເນັ້ນຜັກ ກໍຄື ສ່ວນເຮືອນພັດບໍ່ມີໄຟຟ້າ ພັດໄດ້ໃຊ້ອັນເຕົາໄຟແນວນີ້ ສ່ວນເຮັດກິນແລ້ວເຫື່ອໄຫຼໄຂຍ້ອຍ ເມື່ອຍເກືອບບໍ່ໄດ້ກິນ. ຮ້ອນ. ໂອ້ ເຜັດເວີຍ ພໍ່ກັບແມ່ຊິກິນໄດ້ຢູ່ຫວາ ຂະໜາດວ່າເຮັດບໍ່ເຜັດນີ້. ກິນເສສວນແລ້ວຄິດຮອດນ້ອງຢູ່ທຸກຄົນ. ແຊບ ແຊບ. ກິນຜູ້ດຽວກໍໄດ້ນະ ເສສວນບາດນີ້. ເມື່ອກ່ອນລະແມ່ນ ຄັນບໍ່ມີໃຜກິນລະກິນ ບໍ່ໄດ້ກິນ. ບັດນີ້ບໍ່ມີຜູ້ໃດຢູ່ ກິນຜູ້ດຽວ. ມາພີ່ນ້ອງ ດຽວຂໍກິນກ່ອນແປັບໜຶ່ງເນາະ ແລ້ວກໍຊິມາເລົ່າໃຫ້ຟັງ ເຫດການລະຫວ່າງການເດີນທາງ. ຈະມາເລົ່າເຫດຜົນວ່າເປັນຫຍັງຄືບໍ່ໄດ້ໄປປະເທດໄທເນາະ. ກ່ອນໜ້າທີ່ນ້ອງບອມຈະໄປຮັບໃບປະກາດເນາະ ນ້ອງບອມເຄີຍເວົ້າວ່າ ນ້ອງບອມຈະໄປທ່ຽວປະເທດໄທທຸກຄົນ. ແລ້ວບັດນີ້ລະແຜນຜິດຜັນເນາະ ກໍເລີຍວ່າປ່ຽນ ນ້ອງບອມກະໄດ້ກັບມາບ້ານ ແລ້ວກະທ້າຍເດືອນເພິ່ນຈະໄປເນາະ ແຕ່ວ່ານ້ອງບອມບໍ່ໄດ້ໄປຊ້ຳທຸກຄົນ. ເສຍດາຍທຸກຄົນເອີຍ. ທີແລກວ່າຊິພາກັນໄປ ວ່າຊິພາກັນໄປວັນທີ 17 18 ນີ້ແຫຼະທຸກຄົນ ແຕ່ວ່າເພິ່ນຫັ້ນບໍ່ທັນເນາະ ກໍເລີຍປ່ຽນ ເລື່ອນໄປເປັນວັນທີ 30 ນີ້ເນາະ. ແລ້ວກໍຈະມີແຕ່ນ້ອງຢູ່ໄປເນາະທຸກຄົນ. ລໍຕິດຕາມເບິ່ງເດີວ່ານ້ອງຢູ່ຊິໄປໃສແດ່ທຸກຄົນ. ກໍຄືນ້ອງບອມຈະບໍ່ໄດ້ໄປແລ້ວເນາະ ນ້ອງບອມກັບມາບ້ານແລ້ວທຸກຄົນ. ເສຍດາຍອະ ຢາກໄປຢູ່ໄດ໋ທຸກຄົນ. ແຕ່ວ່າກໍບໍ່ເປັນຫຍັງເນາະ ນ້ອງບອມກັບມາບ້ານຄັ້ງນີ້ ແລ້ວກໍຈະຂຶ້ນໄປວຽງຈັນຄັ້ງໜ້າ. ນ້ອງບອມຈະເຮັດ ໃບຢັ້ງຢືນໄປທຳພາສະປອດ ຈະໄປທ່ຽວໄທອີກເນາະທຸກຄົນ ແຕ່ວ່າບໍ່ຮູ້ວ່າຊິໄປທ່ຽວໃສເນາະ. ມີແຜນວ່າ ແຕ່ບໍ່ຮູ້ວ່າຊິໄປທ່ຽວໃສ. ລໍຕິດຕາມເບິ່ງເດີພີ່ນ້ອງ ເປັນກຳລັງໃຈໃຫ້ນ້ອງບອມ ແລ້ວກະນ້ອງຢູເດີວ່າຊິໄປທ່ຽວຢູ່ໃສເນາະ. ກ່ອນອື່ນຊິໄປທ່ຽວຫັ້ນນະ ຫາເງິນກ່ອນເພິ່ນວ່າ ລົມກັບນ້ອງຢູວ່າ ເຮົາພາກັນໄປທ່ຽວເນາະ ເຮັດພາສະປອດແລ້ວໄປທ່ຽວ ເພາະວ່ານ້ອງບອມກັບນ້ອງຢູມີແຕ່ປຶ້ມຜ່ານແດນເນາະ ກໍເລີຍວ່າເຮັດໃຫ້ໄປທ່ຽວໄກບໍ່ໄດ້ ນອກຈາກແຖວອຸດອນ ແລ້ວກະໜອງຄາຍເນາະພີ່ນ້ອງ. ແລ້ວບັດນີ້ຈຸເຮົາລະລົມກັນວ່າຊິເຮັດພາສະປອດ ແລ້ວກະຊິໄປທ່ຽວແບບກຸງເທບບໍ່ ປະມານນີ້ນະພີ່ນ້ອງ. ແຊບ. ມາເດີພີ່ນ້ອງເດີ ກິນເສສວນນຳກັນເດີ. ເອົາ ຄຳນີ້ປ້ອນພີ່ນ້ອງ ປ້ອນຕອນຊະ ໄປປ້ອນຜັກ. ອົດເຂົ້າສວຍຂະໜາດ ເຮັດແຕ່ສວຍບໍ່ໄດ້ນີ້ ອົດເຂົ້າສວຍ ຊົ່ວຊິແລ້ວແລງເລີຍ. ແລ້ວກະຊິມາເວົ້າ ລະຫວ່າງການເດີນທາງເກີດອຸບັດຕິເຫດມາ ລະຫວ່າງການເດີນທາງມາລ່ອງຊານນະທຸກຄົນ ນ້ອງບອມກໍເກີດອຸບັດຕິເຫດຫຼາຍຢ່າງເລີຍເນາະ. ລົດໂດຍສານນະທຸກຄົນ ກະຂັບນ້ອງບອມ ນ້ອງຢູຫັ້ນມາສົ່ງນ້ອງບອມເປັນປົກກະຕິ. ແລ້ວບັດນີ້ນ້ອງບອມກໍຂຶ້ນລົດມາໄດ້ປະມານ 10 ປາຍນາທີນີ້ແຫຼະ ຢູ່ໆ ລົດຫັ້ນກະແຕກຕຸ້ມເລີຍ. ນ້ອງບອມກໍຕົກໃຈວ່າ ຮະ ແມ່ນຫຍັງ ແມ່ນຫຍັງແຕກ? ແລ້ວບຶດໜຶ່ງລະເພິ່ນກໍຈອດລົດ ແລ້ວກະຜູ້ໂດຍສານກໍລົງລົດເລີຍ. ເພິ່ນເວົ້າເປັນພາສາລາວສູງ ແລ້ວເຮົາບໍ່ເຂົ້າໃຈເດ້. ຜູ້ໂດຍສານກໍລົງລົດ ແລ້ວເຮົາກໍເຫັນເພິ່ນລົງ ເຮົາກໍລົງຕາມເພິ່ນຊີ້ນະ. ໄປເບິ່ງແລ້ວມັນລົດຕີນແຕກພີ່ນ້ອງ ມີຄລິບໃຫ້ເບິ່ງເນາະ ນ້ອງບອມຖ່າຍຄລິບໄວ້ ນ້ອງບອມຊິຂຶ້ນໃຫ້ທຸກຄົນໄດ້ເບິ່ງເດີ. ຄືລົດຕີນແຕກ ດີແຕ່ວ່າບໍ່ເກີດອຸບັດຕິເຫດເນາະ ແຕ່ວ່າເພິ່ນແບບມັນແຕກແລ້ວເພິ່ນປະຄັບປະຄອງໄດ້ຫັ້ນນະ. ຖາມວ່າແລ່ນໄຫວບໍ່ ກະປົກກະຕິຂອງລົດໂດຍສານຫັ້ນແຫຼະເນາະ ລົດໂດຍສານອັນປະຈຳທາງເພິ່ນແລ່ນຫັ້ນແຫຼະ. ແລ້ວບັດນີ້ຫຼັງຈາກເພິ່ນປ່ຽນຕີນລົດຫັ້ນນະ ເພິ່ນມີຢາງສະກົວເດ້ເນາະ ເຈົ້າຂອງລົດຫັ້ນແຫຼະ ເພິ່ນກະປ່ຽນດົນເຕີບ ປະມານຊົ່ວໂມງໜຶ່ງເລີຍທຸກຄົນ. ຫຼັງຈາກເພິ່ນປ່ຽນແລ້ວກະຂີ່ໄປເລື້ອຍໆ ຂີ່ໄປຮອດບ້ານຄົນບັດນີ້ນະ. ຕອນທີ່ລົດຕີນແຕກຫັ້ນແມ່ນບໍ່ມີບ້ານຄົນເນາະ ລະຂີ່ມາເລື້ອຍໆ ມາຮອດບ້ານຄົນລະລົດຕີນຮົ່ວ ພີ່ນ້ອງເອີຍ. ລົດຕີນແຕກຍັງບໍ່ພໍ ມາຕີນຮົ່ວອີກ ມາຕີນຮົ່ວກໍມາແປງລົດອີກເນາະ. ກະນ້ອງບອມກະຊິເອົາຄລິບໃຫ້ທຸກຄົນໄດ້ເບິ່ງເນາະ ຂຶ້ນຄລິບໃຫ້ທຸກຄົນໄດ້ເບິ່ງ ລະຫວ່າງລົດຕີນແຕກກັບລົດຕີນຮົ່ວ. ໂອ້ຍ ເກີດເຫດສອງຄັ້ງພຸ້ນນະທຸກຄົນ ມື້ດຽວກັນ. ແລ້ວນ້ອງບອມກະຂີ່ ຊົ່ວຊິມາ ຊົ່ວເພິ່ນຊິແປງຕີນລົດຫັ້ນນະ ເພິ່ນຊິຢາລົດ ແປງລົດ ປ່ຽນຕີນລົດຫັ້ນນະ ແລ້ວກະ ໂຕອີ່ຫຍັງນີ້ ແລ້ວກະປະມານ 5 ໂມງນີ້ແຫຼະ ຈັ່ງໄດ້ອອກມາ. ຊົ່ວມາຮອດບ້ານ 8 ໂມງ ພີ່ນ້ອງເອີຍ ແມ່ຫັ້ນເປັນຫ່ວງເອົາແທ້ ເອົາວ່າແມ່ຫັ້ນວ່ານ້ອງບອມເປັນຫຍັງ ເປັນຫຍັງຄືວ່ານານມາແທ້. ບັດນ້ອງບອມກະໂທບອກແລ້ວເນາະວ່າ ຕີນລົດຮົ່ວກັບຕີນລົດແຕກ ແລ້ວບັດນີ້ຊົ່ວມາຮອດພີ້ນະ ມັນແຖວອັນ ເຂົ້າມາແຖວພູນະທຸກຄົນ ແຖວປ່າໄລ່ເຂົ້າມາຫາລ່ອງຊານນີ້ນະ ມັນ ອຸ້ຍ ສຽງລົດເນາະ ດຽວໃຫ້ລົດກາຍກ່ອນ ມັນຊິບໍ່ໄດ້ຍິນເນາະ. ຊ່ວງນີ້ກະຍາມແລງໆ ລົດກະທ່ຽວຫຼາຍເນາະ. ແຖວປ່າໄລ່ເຂົ້າມາລ່ອງຊານນີ້ນະ ມັນບໍ່ມີສັນຍານພີ່ນ້ອງເອີຍ ມັນເປັນພູຍົມໝົດ ບໍ່ມີບ້ານຄົນ ສອງຟາກທາງເປັນແຕ່ປ່າເນາະ. ແລ້ວເຮັດໃຫ້ການເດີນທາງນ້ອງບອມກໍຄືແບບຢ້ານແຮງຕອນນັ້ນ. ລົດໂດຍສານ ມີຜູ້ໂດຍສານຢູ່ໃນຫັ້ນປະມານ 10 ຄົນນີ້ແຫຼະ ແຕ່ວ່າເປັນລົດເມເດ້ເນາະ ເພິ່ນກໍກະແຈກກະຈາຍກັນນັ່ງຫັ້ນແຫຼະ ແນວລົດກວ້າງເດ້. ເຮົາກໍນັ່ງຜູ້ດຽວ ເຮົາກໍຢ້ານຄ້າງໆຫັ້ນແຫຼະພີ່ນ້ອງເອີຍ. ຍ່າງມາກາງທາງວ່າຊັ້ນ ຂີ່ລົດມາກາງທາງເນາະ. ຊົ່ວມາຮອດພີ້ 8 ໂມງ ໂອ້ ແມ່ເປັນຫ່ວງເອົາແທ້ວ່າ. ອໍ ພີ່ນ້ອງ ມື້ກີ້ນີ້ແມ່ພາກັນໄປຂ້າມໄປຟາກໃນເນາະ ກັບຄືນມາເອົາໂຕອ້ຽນໂຕບັກໃຫຍ່ໆໜຶ່ງມາ. ປ້າ ໂຕໃຫຍ່ແທ້ໃຫຍ່ວ່າ ຈັບຂຶ້ນມາເບິ່ງດູແມ່. ໂອ້ໂຫ ໂລເທົ່າໃດນີ້ນະ ພຸ້ນນະ 80. ປ້າ ປານໂຕງູ ເຮົາລະຢ້ານຊ້ຳເຮົາ. ໂຕນ້ອຍກໍກ້າກິນຢູ່ ໂຕໃຫຍ່ກໍບໍ່ກ້າກິນ. ສາມໂຕໂລ ໂລກັບ 6 ຂີດ. ສະອອນ ສະອອນ ແມ່ໂຕນ້ອຍ. ເອີ ຈັບຂຶ້ນມາເບິ່ງດູແມ່. ໂອ້ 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 ຈັບເຢິງເບິ່ງດູ ຈັບໂຊເບິ່ງດູ. ວ້າວ ຈັບຫົວມັນລົງໄໝ? ປ້າ ບັງໜ້າອີ່ແມ່ ຫຍັບມາໜ້ອຍໜຶ່ງ. ໂອ້ ໂຕບັກໃຫຍ່ໆໜຶ່ງເນາະ. ໄດ້ແຕ່ໂຕອ້ຽນ. ປາຄໍ່ກໍໄດ້ແມ່ບໍ່ເອົາ. ອັນນີ້ແມ່ຈະເຮັດຍ່າງໄວ້ໃຫ້ນ້ອງຢູ່ ນ້ອງຢູ່ຢາກກິນອ້ຽນ. ເອີ ເພິ່ນໂທມາສັ່ງຫັ້ນເດ້ເນາະ. ປ້າ ພີ່ນ້ອງ ໂຕອ້ຽນໂຕບັກໃຫຍ່. ຂ້າມໄປຮອດເພິ່ນກໍໄດ້ໄປກິນເຫັດບົດອີກໄດ໋. ຍາມນີ້ຟ້າບົດເດ້ ເຫັດບົດອອກ ໄປກິນແກງເຫັດບົດປະລູກສາວ ໃຫ້ລູກສາວຢູ່ເຮືອນຜູ້ດຽວ. ຕອນນີ້ພໍ່ກໍມາກິນນຳພີ່ນ້ອງ ກິນສີ່ຫ້າຄຳມັນອີ່ມລະ. ເຮົາກິນເຕັມພະຈາດນີ້ ເຫຼືອເທົ່ານີ້ເຮົາ. ພີ່ນ້ອງທີ່ທ້ວງໜ້າທ້ອງເດີ ຊ່ວງນີ້ອວບອີ່ມເນາະ ຮູບໜ້າທ້ອງຈັ່ງໃດກໍບໍ່ລົງເນາະພີ່ນ້ອງ. ເຮົາກິນເຕັມພະຈາດນີ້ຜູ້ດຽວເຮົາ. ແມ່ໄປກິນເຫັດບົດຢູ່ພຸ້ນເດ້. ແມ່ມັນກໍຊິບໍ່ໄດ້ກິນ ອີ່ພໍ່ບໍ່ໄດ້ກິນ ມີແຕ່ອີ່ແມ່ກິນ. ກິນເກັ່ງຂະໜາດນີ້ໃຄຈະລ້ຽງໄຫວ? ໃຄຈະເອົາເປັນແຟນກໍເອົາເດີ ເພິ່ນວ່າ. ຜົມໄມ່ເອົາຄັບ. ກ່ຽວໄປຕັງໄລ່ນົກໄປ. ມື້ອື່ນກ່ຽວເຂົ້າລະ. ມື້ອື່ນນີ້ນະ ກ່ຽວເຂົ້າ. ໄປແຕ່ເຊົ້າອະ. ອີ່ແມ່ຈັກຕອກລະ. ຍາກອະ. ອັນນີ້ຄືຈົ່ງໄວ້ໃຫ້ພໍ່ເນາະທຸກຄົນ. ບໍ່ເຫັນບໍ່ຕີນໄກ່ ເຂົາສີດຢາເຊິ່ງ. ເຂົາຊີມເບິ່ງເປັນຕາກິນບໍ່? ເພິ່ນກິນເສສວນ ບາງເພິ່ນໄປກິນສົ້ມ. ໂອເຄເນາະພີ່ນ້ອງ ຕອນນີ້ກໍກິນເສສວນແລ້ວກະຊິພາກັນໄປເຮັດວຽກເຮືອນລະ ຄ່ຳລະ. ເຮັດເສສວນ ເຮັດເສສວນແຕ່ສວຍ ຄ່ຳຈັ່ງໄດ້ກິນ. ແມ່ຫັ້ນຄາຊິຂາຍບັກພຸກຢູ່ເນາະ ໄປຊື້ບັກພຸກຢູ່ນຳອານ້ອຍມາຂາຍ. ສົ້ມໂອນັ້ນແຫຼະທຸກຄົນ ບັກພຸກກໍບໍ່ເຂົ້າໃຈອີກ. ສົ້ມໂອມາຂາຍ ຂາຍໜ່ວຍ 10 ພັນ 10 ພັນ ຢູ່ໜ້າເຮືອນນີ້ແຫຼະພີ່ນ້ອງ. ໃຜຢາກໄດ້ກໍມາຊື້ໄດ້ເດີ ຢູ່ໜ້າເຮືອນນີ້ເນາະ. ຂາຍດີແຮງ ມື້ໜຶ່ງໝົດ 40 50 ໜ່ວຍພຸ້ນນະ. ໂອເຄເນາະພີ່ນ້ອງ ຄລິບນີ້ກໍຈະຂໍຕົວລາໄປກ່ອນເນາະ. ສຳລັບຄລິບວິດີໂອນີ້ກໍຝາກພີ່ນ້ອງກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ນ້ອງບອມ ແລ້ວກະພໍ່ກັບແມ່ເດີ. ສຳລັບຄລິບໜ້າເນາະ ເຮົາຊິພາທຸກຄົນໄປຕະລຸຍແນ່ນອນເນາະ ຄືພໍ່ເວົ້າຫັ້ນແຫຼະ ກ່ຽວເຂົ້າ ຊິພາທຸກຄົນໄປຕະລຸຍກ່ຽວເຂົ້າເນາະ. ຈ້າງຄົນບໍ່ມື້ອື່ນ? ບໍ່ຈ້າງຫວາ? ກ່ຽວເອງເລີຍ. ຕອນແລກໄປກຣີດຢາງເລີຍ. ເບິ່ງມື້ນີ້ແມ່ຫັ້ນເສຍໃຈຂະໜາດທຸກຄົນ ແມ່ຫ້າງແຫ້ວຕອນຟອນຢູ່ນາ ໂຕນີ້ເກາະ ເອີ ພັງພອນເນາະ ຫ້າງແຫ້ວພັງພອນຢູ່ນາ ໂຕໃຫຍ່ໆທຸກຄົນ ຖືກແຫ້ວແມ່ຫັ້ນນະ ແມ່ຫັ້ນໄປຕີເອົາ ຕີບໍ່ຖືກ ເຊືອກຂາດໄປຈ້ອຍ ຕີຖືກຢູ່ ແຕ່ມັນຫັ້ນໂຕໃຫຍ່ນະ ມັນດີ້ນ ເຊືອກຂາດແລ້ວໄປຈ້ອຍ. ບາຍບາຍພີ່ນ້ອງ.